ສະບາຍດີ, ຂ້າພະເຈົ້າເອງມີຊື່ວ່າ ນາງດາວ, ຮຽນຢູ່ຫ້ອງ B412. ມື້ນີ້ຂ້າພະເຈົ້າຈະມານຳສະເໜີໂປຣແກຣມການຮັບຄ່າຂອງເດືອນພາຍໃນ 1 ປີ. ເຮົາກໍໄປຕິດຕາມນຳກັນເນາະວ່າມັນຈະມີໜ້າຕາແບບໃດ. ໜ້າຕາຂອງມັນກໍຈະມີປະມານນີ້ເນາະ. ແລະນີ້ແມ່ນເປັນໄຟລ໌ສ່ວນຫົວຂອງໂປຣແກຣມທີ່ຕ້ອງໄດ້ຂຽນໄວ້ເພື່ອນຳໃຊ້ຟັງຊັນຕ່າງໆ. ສ່ວນນີ້ແມ່ນເປັນຟັງຊັນຫຼັກຂອງໂປຣແກຣມ. ແລະນີ້ກໍແມ່ນເປີດວົງປີກກາ ຫຼືວ່າເລີ່ມຕົ້ນການຂຽນໂປຣແກຣມຂອງເຮົາ. ພາຍໃນ 1 ປີຈະມີ 12 ເດືອນເນາະ. ຖ້າວ່າເຮົາປ້ອນຂໍ້ມູນກາຍ 12 ເດືອນ ມັນຈະເອີເຣີເນາະ, ມັນຈະສະແດງຄຳວ່າກູດບາຍ. ມາຮອດນີ້ກໍແມ່ນວົງປີກກາເນາະ ຫຼືວ່າຈົບການຂຽນໂປຣແກຣມ. ແລ້ວເຮົາກໍໄປກວດສອບເບິ່ງວ່າມັນຖືກຕ້ອງໝົດແລ້ວຫຼືບໍ່. ເຮົາກໍລອງເຂົ້າທີ່ຄອມພາຍ. ຖ້າວ່າອອກເລກສູນທັງສີ່ໂຕແບບນີ້ ສະແດງວ່າມັນຖືກຕ້ອງໝົດແລ້ວ. ເຮົາກໍເຂົ້າທີ່ຣັນ. ລອງປ້ອນເລກ 1 ເຂົ້າໄປ. ຈະສະແດງຄຳວ່າ January. ລອງປ້ອນເລກ 2 ເຂົ້າໄປ. ມັນຈະສະແດງຄຳວ່າ February. ລອງປ້ອນເລກ 3 ເຂົ້າໄປ. ມັນຈະສະແດງຄຳວ່າ March. ລອງປ້ອນເລກ 4 ເຂົ້າໄປ. ມັນຈະສະແດງຄຳວ່າ April. ລອງປ້ອນເລກ 5 ເຂົ້າໄປ. ມັນຈະສະແດງຄຳວ່າ May. ລອງປ້ອນເລກ 6 ເຂົ້າໄປ. ມັນຈະສະແດງຄຳວ່າ June. ລອງປ້ອນເລກ 7 ເຂົ້າໄປ. ມັນຈະສະແດງຄຳວ່າ July. ລອງປ້ອນເລກ 8 ເຂົ້າໄປ. ມັນຈະສະແດງຄຳວ່າ August. ລອງປ້ອນເລກ 9 ເຂົ້າໄປ. ຈະສະແດງຄຳວ່າ September. ລອງປ້ອນເລກ 10 ເຂົ້າໄປ. ຈະສະແດງຄຳວ່າ October. ລອງປ້ອນເລກ 11 ເຂົ້າໄປ. ຈະສະແດງຄຳວ່າ November. ລອງປ້ອນເລກ 12 ເຂົ້າໄປ. ຈະສະແດງຄຳວ່າ December. ແຕ່ຖ້າວ່າເຮົາປ້ອນກາຍເລກ 12 ເນາະ, ມັນຈະເອີເຣີ, ມັນຈະສະແດງຄຳວ່າ Goodbye. ສະນັ້ນເຮົາລອງປ້ອນເລກ 14 ເຂົ້າໄປເນາະ, ມັນກໍຈະສະແດງຄຳວ່າ Goodbye ອອກມາໃຫ້ເຮົາ, ສະແດງວ່າມັນເອີເຣີເນາະ. ມາຮອດນີ້ການອະທິບາຍໂຄດຂອງເຮົາກະໄດ້ໝົດພຽງເທົ່ານີ້. ຖ້າຫາກວ່າຂາດຕົກບົກຜ່ອງປະການໃດກະຂໍໂທດຂໍອະໄພມາຍັງທີ່ນີ້ດ້ວຍ. ຂໍຂອບໃຈ.